ສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປເຊັ່ນເກົ່າເໝືອນເຄີຍ. ຕອນນີ້ບ່າວນຶກຍັງຄົງຢູ່ບ້ານຫ້ວຍສະແງມ ເມືອງໄຊຍະ ແຂວງໄຊຍະ ສປປ ລາວເໜືອເນາະ. ກະຊິມາຫານ້ອງນາລີອີກແລ້ວເນາະ. ບ່າວນຶກຫາກໍລົງຄລິບນາລີໄປໄດ້ມື້ສອງມື້ ແລ້ວມີ FC ວ່າຄິດຮອດນ້ອງນາລີແລ້ວວ່າຊັ້ນເນາະ. ນ້ອງນາລີທີ່ຜູ້ໄຫ້ມື້ນັ້ນນະ ນ້ອງນ້ອຍໃຈເນາະ. ຜູ້ທີ່ມີເຮືອນດີໆ ແລ້ວໄປດູຖູກນ້ອງຫັ້ນນະ ແລ້ວນ້ອງກໍນ້ອຍໃຈເນາະ ເສຍໃຈວ່າຊັ້ນ ກໍເລີຍໄຫ້ມື້ນັ້ນເນາະ ກັບແມ່ ແມ່ກໍໄຫ້ ນ້ອງນາລີກໍໄຫ້. ດຽວມາຈອບເບິ່ງນ້ອງວ່ານ້ອງກຳລັງເຮັດຫຍັງຢູ່. ມີຄົນຢູ່ເຮືອນບໍ່? ນ້ອງນາລີ ໂດຍ ສະບາຍດີລະ. ເຫັນບໍ່? ເຮັດຫຍັງນະ? ຄືວ່າຄວັນໄຟກຸບໆຢູ່ເດ້. ຄິດວ່າໄຟໄໝ້ອີ່ຫຍັງລະຫຸ. ໝາບໍ່ກັດບໍ່ນ້ອຍ? ບໍ່ກັດ ບໍ່ກັດເນາະ. ໂດຍ. ໂດຍ ໃຫ້ເຂົ້າໄປເຮືອນໄດ້ເນາະ. ໄດ້. ຢູ່ຄົນດຽວນະ? ພໍ່ແມ່ໄດ້ນ້ອຍ? ຮະ? ພໍ່ແມ່ໄປຫຍັງແລ້ວ? ຮະ? ໄປໄຮ່? ບໍ່ໄປ. ມື້ນີ້ພໍ່ແມ່ບໍ່ໄປໄຮ່ບໍ່? ບໍ່ໄປ. ພໍ່ແມ່ໄປຫຍັງຊັ້ນນະ? ໄປຢູ່ນຳແມ່ເຖົ້າ. ໄປຫຼິ້ນເຮືອນແມ່ເຖົ້າຫວາ? ແມ່ນ. ເປີດໄຟໄດ້ບໍ່? ເປີດໄຟບໍ່ໄດ້. ໄດ້ ລອງເປີດເບິ່ງ ເປີດຈັ່ງໃດ? ປຶບ ຊິເຮັດກິນຕອນສວຍນີ້ແມ່ນບໍ່? ແມ່ນ. ເຮັດຫຍັງກິນ? ອ້າຍນຶກພໍດີຢາກເຂົ້າເດ້. ເຮັດຜັດເຈົ້າ. ຜູ້ໃດໃຫ້ເຮັດກິນນະ? ຫຶ? ຜູ້ໃດໃຫ້ເຮັດກິນ? ພໍ່? ຫຶ? ບໍ່ ອ້າຍນຶກຖາມວ່າຜູ້ໃດໃຫ້ນ້ອງເຮັດກິນນີ້ນະ ຫຼືວ່ານ້ອງເຮັດເອງ? ຮະ? ເຮັດເອງ. ເຮັດເອງ. ບໍ່ແມ່ນພໍ່ແມ່ບອກວ່າ ນ້ອງນາລີ ມາເຮັດກິນເດີ ບໍ່ແມ່ນເດີ. ຕອນນີ້ກະຕອນສວຍໆແລ້ວພີ່ນ້ອງເນາະ ກະນັກຮຽນກະພໍດີເລີກໂຮງຮຽນກະເປັນໂມງກິນເຂົ້າຫັ້ນນະ ນ້ອງນາລີກະເລີຍເຮັດກິນ. ຊິແກງຜັກບໍ່? ນີ້ ອ້າຍຊື້ປາເຜົາໃຫ້. ໂອ້ ບໍ່ໄດ້ຍິນສຽງໂອ້ເນາະ. ເວົ້າຖາມນ້ອງນາລີຕັ້ງແຕ່ກີ້ໆພຸ້ນ ນາລີເວົ້າຄ່ອຍໆ ເວົ້າແຮງໜ້ອຍເດີ ເວົ້າແຮງຄືອ້າຍນຶກເດີ. ນີ້ ອ້າຍນຶກຊື້ປາເຜົາໃຫ້ ເອົາລະ. ຂອບໃຈເດີ. ໂດຍ ໂຕໃຫຍ່ແຮງ ໂຕລະໂລພຸ້ນເດ. ຈັກໜ້ອຍກໍກິນກັບແກງຜັກນີ້ ຜັກກາດນີ້. ຜັກກາດເອົາຢູ່ໃສນີ້ນະ? ຢູ່ສວນນ້ອງບໍ່? ແມ່ນ. ຢູ່ສວນ. ມີຫຼາຍບໍ່? ມີຫຼາຍໂອ້. ພາອ້າຍນຶກໄປເກັບໄດ້ບໍ່? ໄດ້. ໄດ້. ອ້າຍຢາກໄປກໍໄປແມ. ອ້າຍຢາກໄປ ໄປແມ. ຍັງມີຫຼາຍກໍ ມີຫຼາຍບໍ່? ມີຫຼາຍ. ຈັ່ງນີ້ບໍ່? ນະ ປະຕູນີ້ໃຄໄດ້ເນາະ. ບໍ່ມີປະຕູຕິ? ທາງນີ້ບໍ່ມີປະຕູບໍ່ນ້ອຍ? ມີ ແຕ່ວ່າພໍ່ບໍ່ໃຫ້ມີຊື່. ໂອ້ ໃຄເນາະ. ມື້ຄືນນີ້ຮ້ອນບໍ່ນັ້ນ? ບໍ່ຮ້ອນແຕ່ໜາວ. ບໍ່ຮ້ອນ ຕອນເຊົ້ານະ ໜາວເນາະ. ຕອນເຊົ້າ. ອ້າຍນຶກກໍບໍ່ສະບາຍ ເຈັບຄໍ ກໍເປັນຕຸ່ມແລ້ວ ໄອ ກໍໄອ ໄອແລ້ວກໍເຈັບຫົວນຳ. ຄືບໍ່ປະໃຫ້ມັນໃຫຍ່ກ່ອນໜ້ອຍ? ມັນໜ້ອຍເດ້. ມັນຫຼາຍແລ້ວ ເຮົາບໍ່ໄປເກັບແລ້ວມັນບໍ່ໃຫຍ່. ແບບວ່າເອົາແກ່ນມັນແລ້ວກໍຫວ່ານໃສ່ເລີຍເນາະ ໃສ່ສວນນັ້ນເນາະ. ບໍ່ແມ່ນເຮົາປູກຫ່າງໆເນາະ. ເຮົາຫວ່ານໄປແລ້ວມັນຂຶ້ນມາແລ້ວມັນຖີ່ເນາະ. ມັນກະບໍ່ໃຫຍ່ ມັນກະຕຶກສ່ຳນີ້ແລ້ວເນາະ ແມ່ນບໍ່? ແມ່ນ. ເຂົາເອີ້ນວ່າຜັກກາດອີ່ຫຍັງນີ້ນະ? ບໍ່ຮູ້ຊື່ ເວົ້າພາສາລາວ ນະ. ຜັກກາດກິນເນາະ. ເດັດອີ່ຫຍັງເດ? ຊິແກງໃສ່ກັບແມ່ນຫຍັງ? ຊິແກງໃສ່ກັບອີ່ຫຍັງ? ບໍ່ໃສ່ຫຍັງແຫຼະ. ບໍ່ໃສ່ຫຍັງເລີຍ? ໃສ່ແຕ່ເກືອແປ້ງນົວ. ໃສ່ແຕ່ເກືອແປ້ງນົວ. ໂດຍ. ມື້ນັ້ນນ້ອງນາລີວ່າຢາກໄດ້ຫ້ອງນ້ຳວ່າຊັ້ນ. ມີຜູ້ໃຫຍ່ເພິ່ນ ມີຜູ້ໃຫຍ່ເພິ່ນໃຫ້ຖາມວ່າ ເຮັດຫ້ອງນ້ຳນີ້ງົບປະມານເທົ່າໃດເນາະ ມັນຈຶ່ງໄດ້ຫ້ອງນ້ຳຫຼັງໜຶ່ງ? ເພາະວ່າດຽວນີ້ນີ້ນະ ອີ່ຫຍັງກໍແພງ ແພງ ອຸປະກອນກໍ່ສ້າງນີ້ນະ ແລ້ວກໍມີອັນຄ່າຂົນສົ່ງອີກ. ຕອນນີ້ນີ້ອີ່ຫຍັງກໍແພງພີ່ນ້ອງເນາະ ອຸປະກອນກໍ່ສ້າງນີ້ນະ ແພງ ແພງແຮງ ອີ່ຫຍັງກໍແພງ ຄ່າຂົນສົ່ງອີກ. ຢູ່ໃນໝູ່ບ້ານນີ້ກໍບໍ່ມີຜູ້ໃດຂາຍຫັ້ນນະ ແມ່ນບໍ່? ແມ່ນ. ຄັນສົມມຸດຊື້ອຸປະກອນກໍ່ສ້າງນີ້ ເຮົາຕ້ອງໄດ້ໄປຕົວເມືອງແມ່ນບໍ່? ໄປຊື້ເປັນທໍ່ ເປັນສັງກະສີບໍ ເປັນປູນ ຊາຍ ຫີນ ຕ້ອງໄດ້ຊື້ເອົາຢູ່ໃນເມືອງພຸ້ນເນາະ. ໄກບໍ່? ໄກ. ຈາກນີ້ໄປປະມານຈັກກິໂລແມັດ? ປະມານ 30 ນາທີ. ຫື? 30 ນາທີ? ໂດຍ. ຂີ່ລົດໄວໂພດ ນ້ອງນາລີນີ້. ນາລີບໍ່ຮູ້ຄິວອໍລົດ. ຫື? ຄືວ່າຮູ້ຊັ້ນ? ບໍ່ຮູ້. ນາລີນຶກມາ 40 ນາທີພຸ້ນ. ທາງມັນຍາກເດ້ ກໍປະມານ 20 ກວ່າກິໂລແມັດພີ່ນ້ອງເນາະ 20 ປາຍກິໂລແມັດ. ຜູ້ໃຫຍ່ເພິ່ນກະ ບ່າວນຶກນີ້ ລອງສອບຖາມເບິ່ງວ່າເຮັດຫ້ອງນ້ຳນີ້ງົບປະມານເທົ່າໃດຫັ້ນນະ. ຄືບ່າວນຶກເຮັດຫ້ອງນ້ຳໃຫ້ນ້ອງນຸດພີ່ນ້ອງເນາະ ຍັງບໍ່ທັນແລ້ວເທື່ອ 10,000 ກວ່າແລ້ວ. ແບບ ເພາະວ່າອີ່ຫຍັງກໍໄດ້ຊື້ເບິດພີ່ນ້ອງເນາະ. ຫ້ອງນ້ຳຂອງນ້ອງນຸດຫັ້ນນະ ອີ່ຫຍັງກໍໄດ້ຊື້ ກໍເລີຍກໍແພງເດ້. ຄັນເຮົາເອົາອັນເສົາໄມ້ ຫຼືວ່າເຮົາມີໄມ້ອີ່ຫຍັງ ໄມ້ 48 5 ຄູນ 10 ອີ່ຫຍັງຕ່າງໆນີ້ ຄັນມີຂອງເຮົານີ້ອາດຈະໄດ້ຢູ່ຫັ້ນນະ. ອາດຈະບໍ່ແພງ ປະມານ 6 7000 8000 ນີ້ໜ້າຈະໄດ້ຢູ່ຫັ້ນນະ. ຊື້ສັງກະສີມາແອ້ມເອົາກໍໄດ້ຫັ້ນນະ. ນ້ອງນາລີຍັງບໍ່ມີຫ້ອງນ້ຳເທື່ອເນາະ. ແມ່ນ. ຢາກໄດ້ບໍ່? ຢາກໄດ້. ຢາກໄດ້. ວັນນີ້ກໍບໍ່ສະບາຍພີ່ນ້ອງເນາະ ເປັນໄອ ເຈັບຄໍແຮງ ກືນນ້ຳລາຍເຈັບ. ຜູ້ໃດໄປເກັບຜັກໜ້ອຍ? ແມ່ໄປເກັບຕອນ ແມ່ໄປເກັບຕອນໃດ? ມື້ວານນີ້ຕອນແລງ. ວານນີ້. ໂດຍ. ມື້ນີ້ນ້ອງບໍ່ເກັບເລີຍນະ? ບໍ່ທັນໄປເທື່ອ. ພາອ້າຍນຶກໄປເກັບເນາະ. ໄດ້. ໄກບໍ່? ບໍ່ໄກ. ໄປທາງໃດ? ໄປທາງ ໄປເຮືອນນາງການໄປ. ເປັນຫຍັງນ້ອງຄືບໍ່ປູກຜັກຢູ່ນີ້ນະ? ປູກຢູ່ນີ້ແລ້ວມັນບໍ່ດີ. ໂອ້ ປູກຢູ່ນີ້ແລ້ວຜັກບໍ່ງາມ ມັນບໍ່ດີ. ມີໄກ່ມາກິນໃບ ໃບຜັກນະ. ໄກ່ມາກິນ. ຄັນເຮັດຮົ້ວເດ ເຮັດຮົ້ວລ້ອມຮົ້ວເດ ໄກ່ກິນບໍ່? ໄກ່ກໍບິນໄປກິນ. ເຮັດສູງໆເລີຍ ສູງກວ່າເຮືອນນ້ອງນີ້ນະ ມັນຊິບິນໄດ້ບໍ່? ຫື? ບໍ່ຮູ້ເລີຍ. ບໍ່ຮູ້ເລີຍ. ມີຜູ້ໃຫຍ່ເພິ່ນເນາະ. ບໍ່ຕ້ອງນ້ອຍໃຈ ບອກນ້ອງມີນາ ບໍ່ຕ້ອງນ້ອຍໃຈ. ຄົນອື່ນຊິເວົ້າຫຍັງ ເຮົາກໍບໍ່ຕ້ອງນ້ອຍໃຈ. ເຮົາກໍເອົາຄຳດູຖູກຫັ້ນເປັນສູ້ຕໍ່ໄປຫັ້ນນະ. ບໍ່ໃຫ້ເຂົາຂົ່ມເຫງເຮົານະ. ບໍ່ຕ້ອງໄຫ້ ບໍ່ຕ້ອງຄິດຫຼາຍ. ເຂົາເວົ້າກໍຢ່າເຂົາ ບໍ່ຕ້ອງສົນໃຈ. ໂອ້ ມັນເດືອດແລ້ວເດ້ໜ້ອຍ. ລ້າງໆ ແລ້ວກໍເອົາໃສ່ໝໍ້ເລີຍໄດ້ບໍ່? ບໍ່ໄດ້ນີ້. ແມ່ນ. ໃສ່ເກືອບໍ່? ຍັງບໍ່ໄດ້ໃສ່ເທື່ອ. ບໍ່ໃສ່ແລ້ວບໍ່ ຫຼືຈັ່ງໃດ? ຫຼາຍແລ້ວບໍ່? ບໍ່ຫຼາຍເນາະ. ຍັງ ຖ້າເອົາໄປແລ້ວມັນບໍ່ພໍຕິ. ຫື? ເອົາແບບນີ້ແລ້ວມັນບໍ່ພໍກິນ. ບໍ່ພໍກິນ. ເຮັດຈັ່ງໃດຊັ້ນນະ? ເຮັດມັນໝົດເລີຍ. ຮະ? ເຮັດໃຫ້ໝົດເລີຍນີ້ນະ. ນີ້ໝົດເລີຍນະ? ໝົດແລ້ວເດ້ນີ້ນະ. ຍັງຢູ່ນະ? ຍັງ. ໂອ້ ຍັງ ໂອ້ ນີ້ ຍັງຫຼາຍ. ເບິ່ງ ລ້າງກໍໄດ້ຕິໜ້ອຍ. ລ້າງກໍໄດ້. ບໍ່ຖ້າເດັດໝົດ. ໂອ້ ມັນກໍມີອັນແກ່ຢູ່ເນາະ. ບໍ່ຕ້ອງນ້ອຍໃຈເດີ ເດັກນ້ອຍກໍເວົ້າໃຫ້ກັນແນວນັ້ນກໍບໍ່ເປັນຫຍັງ. ໝູ່ນ້ອງກໍເປັນເດັກນ້ອຍເດ້ 12 13 ປີຊີ້ເດ້ ກໍເວົ້າໄປຕາມພາສາເດັກນ້ອຍ. ພໍ່ນ້ອງຕາງໝາກເດືອຍນະ ຫຼືວ່າອັນຫຍັງກ່ອນ ເຂົ້ານະ? ເຂົ້າ. ເຂົ້າ. ໂດຍ. ເຂົ້າຈັກເປົານະ? ໄດ້ເຂົ້າຈັກເປົາ? 15. ປີນີ້ໄດ້ເຂົ້າ 15 ເປົາຊື່. ໂດຍ. ຕາງມາໝົດແລ້ວ? ຕາງມາໝົດແລ້ວ ຍັງແຕ່ໝາກເດືອຍ. ເຂົ້າໄດ້ໜ້ອຍເນາະ ໄດ້ 15 ເປົາ. ໄດ້ກິນໄດ້ປະມານຈັກເດືອນ? ປະມານ 15 ເປົານະ 2-3 ເດືອນແຫຼະ. 2-3 ເດືອນ. ມີຈັກຄົນ? ມີຫົກຄົນ. ແມ່ນ. ເຮືອນນ້ອງມີນາມີຫົກຄົນເນາະ. ເບິ່ງເຕົາໄຟນ້ອງມີນາ ຄັກເນາະ. ແປວມັນບໍ່ຖືກ. ນ້ອງກໍເອົາໝໍ້ແບບນີ້ນະ. ອັນນີ້ແມ່ນໝໍ້ອັນ ໝໍ້ໄຟ ໝໍ້ອັນສຽບໄຟກ່ອນເນາະ. ແມ່ນ. ຄືບໍ່ເອົາໝໍ້ໃຫຍ່ເອົາ? ບໍ່ມີໂຕໃຫຍ່. ມີໂຕໃຫຍ່. ໂຕໃຫຍ່ມັນບໍ່ດີລະ. ໂຕໃຫຍ່ມັນບໍ່ດີເຫລອ? ນັ້ນແຫຼະ. ເອົາສ່ຳນີ້ແຫຼະ. ໄປລ້າງຢູ່ໃສ? ໄປລ້າງມັນເນາະ. ອັນນີ້ລ້າງຢູ່ບໍ່? ມີຢ່າງອື່ນມາແກງໃສ່ນຳບໍ່ນະ? ບໍ່ມີ. ແກງຜັກກາດລະລະ. ໃສ່ອີ່ຫຍັງແດ່? ໃສ່ແຕ່ຜັກກາດກັບເກືອແປ້ງນົວຊື່. ບໍ່ມີຫຍັງໃສ່. ໃສ່ແຕ່ເກືອແປ້ງນົວ. ບໍ່ໃສ່ເຄື່ອງຫອມອີ່ຫຍັງບໍ່? ບໍ່ໃສ່ຊີ້ນເດ້ເນາະ? ຊີ້ນໝູບໍ່ມີບໍ່? ບໍ່ມີ. ອ້າຍບໍ່ໄດ້ຊື້ຊີ້ນໝູມາເດ້ ຊື້ແຕ່ປີ້ງປາ ປາປີ້ງ ປາເຜົາພີ່ນ້ອງເນາະ ໂຕລະໂລ. ນ້ອງນາລີເຮັດກິນແຊບຢູ່ບໍ່ເນາະ? ແມ່ຊິກິນນຳໄດ້ຢູ່. ປະມານຈັກນາທີຈຶ່ງສຸກນະ ນາລີ? ບໍ່ຮອດ 10 ຕິ. ຮະ? ບໍ່ຮອດ 10 ນາທີຕິ. ຈັກນາທີຊັ້ນນະ? ບໍ່ຮູ້. ໂອ້. ຍັງບໍ່ໄດ້ນັບ. ຮະ? ບໍ່ເຄີຍນັບ. ເວົ້າຫຍັງກ່ອນ? ບໍ່ເຄີຍນັບວ່າຈັກນາທີເລີຍ ເຫັນນະ. ເອົາໄມ້ດ້າມໃຫຍ່ນີ້ບໍ່ ຄົນນະ? ບໍ່ເອົາບ່ວງນະ? ເອົາໄປໃສ່ຢູ່ໄຮ່ລະ. ບ່ວງໃຫຍ່ຢູ່ໄຮ່ລະ. ຈອງຢູ່ໄຮ່ລະເນາະ. ເພາະວ່າເຮົານອນໄຮ່ຫຼາຍກວ່າຢູ່ບ້ານ. ຢູ່ເຮືອນນີ້ນະ. ນອນໄຮ່ຫຼາຍກວ່ານອນຢູ່ບ້ານເນາະ. ເຮົາກິນນ້ຳດື່ມບໍ່? ຊື້ນ້ຳດື່ມມາຈັ່ງໃດ? ເອົານ້ຳຢູ່ໃສກິນ? ບໍ່ໄດ້ຊື້ ກິນແຕ່ນ້ຳກົດ. ກິນນ້ຳກົດ. ໂດຍ. ກິນນ້ຳก๊ອກນະ. ສຸກແລ້ວຕິ ຂອງກິນນ້ອງນາລີນະ. ວິຖີຊີວິດຂອງນ້ອງໆເພິ່ນເນາະ. ຄັນບໍ່ມີຫຍັງກິນເດ ກິນເຂົ້າກັບຫຍັງ? ບໍ່ມີຫຍັງກິນ ກໍກິນເຂົ້າລະລະ. ກິນເຂົ້າກັບນ້ຳ. ຕອນນີ້ຍັງອີ່ຫຍັງບໍ່? ຍັງ ບໍ່ມີເທື່ອ. ເປັນຖ້ວຍເປັນບ່ວງໝໍ້ນີ້ເດ ມີບໍ່? ມີ. ຫື? ມີຢູ່ເດ ແຕ່ບໍ່ຄົບ ບໍ່ຫຼາຍນີ້. ບໍ່ມີຫຼາຍ. ບໍ່ມີຫຼາຍ. ມີຫຼາຍອີກບໍ່? ນ້ອງມີນາຢາກໄດ້ຖ້ວຍບ່ວງອີກບໍ່? ຢາກໄດ້. ຖ້າອ້າຍນຶກຖືກເລກ ອ້າຍຊິຊື້ໃຫ້. ອ້າຍນຶກຊື້ເລກຕະຫຼອດ ແຕ່ບໍ່ຖືກເດ້. ຂໍໃຫ້ອ້າຍຖືກເດີ. ຂໍໃຫ້ຖືກເດີ. ຂໍໃຫ້ອ້າຍຖືກ. ໃຫ້ນ້ອງມາບອກເລກເດີ. ເອົາເລກຫຍັງ? ນາລີ ມື້ອື່ນເອົາເລກຫຍັງ? ນາລີບໍ່ຮູ້. ເອົາ ລອງເວົ້າເບິ່ງດູ. ເລກມາຫຍັງ? ເລກສັດນະ. ສັດໂຕອີຫຍັງ? ບໍ່ຮູ້. ເອົາ ລອງເວົ້າຈັກຄຳດູ. ຫຶ? ລອງເວົ້າເບິ່ງດູ. ເລກມາຫຍັງ ຮູ້ບໍ່? ບອກອັນເລກອັນສັດນີ້ນະ. ເລກຫຍັງ? ນາລີບໍ່ຮູ້. ນາລີບໍ່ຮູ້. ໄດ້. ຫຶ? ໄດ້ຂອງນີ້ບໍ່? ແຈ້ງບໍ່? ລອງເວົ້າເບິ່ງດູ ສັດຫຍັງກໍໄດ້. ເປັດ ໄກ່ ໝູ ໝາ ຄວາຍ ອີຫຍັງກໍໄດ້. ເສືອ ສິງ. ງູ. ງູ. ເອົາຕົວງູ. ອ້າຍເຄີຍຊື້ຕົວງູບໍ່? ເລກຕົວງູ. ເຄີຍ. ຖືກບໍ່? ຖືກ. ຖືກ 10 ພັນ. ສະບາຍດີ ສາວລີ. ສະບາຍດີ. ສາວລີກໍນັ່ງຢູ່ນີ້ແຫຼະພີ່ນ້ອງ ເປັນຕາກ້ອງໃຫ້ບ່າວນຶກ. ສຸກແລ້ວຕິບໍ? ລືມຊື້ຊີ້ນໝູມາໃສ່ນຳເນາະ ຄັກເນາະ. ນ້ອງນາລີບໍ່ຢາກເຂົ້າຮຽນອີກແລ້ວບໍ? ຢາກເຂົ້າຮຽນ. ຢາກເຂົ້າຢູ່? ສົມມຸດມີຄົນສະໜັບສະໜູນນ້ອງ ນ້ອງຢາກຮຽນບໍ່? ຢາກຮຽນ. ຮຽນຕໍ່ ມ.1 ແມ່ນບໍ່? ຮຽນຕໍ່ ມ.1 ກໍຮຽນ. ເອີ ເປັນຫຍັງຄືບໍ່ໄປຮຽນຊັ້ນນະ? ຫຶ? ບໍ່ມີເງິນຢູ່ເດ້. ບໍ່ມີບ່ອນຢູ່. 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 ຄັນມີບ່ອນຢູ່ໄປຮຽນບໍ່? ຮຽນ. ມີບ່ອນຢູ່ແລ້ວບໍ່ມີເງິນກໍຄືເກົ່າຕິ? ແມ່ນ ມີເງິນຢູ່ ແຕ່ບໍ່ມີເງິນເຮັດຈັ່ງໃດຊັ້ນນະ? ແພງບໍ່? ແພງ. ອັນເດືອນໜຶ່ງນີ້ ບ່ອນທີ່ນ້ອງເຊົ່າຢູ່ຫັ້ນຈັກແສນ? ລ້ານປາຍໂອ. ເຮີ້ຍ ແພງແທ້. ຄົນໜຶ່ງນີ້ເຊົ່າຢູ່ເດືອນໜຶ່ງແລ້ວແມ່ນລ້ານປາຍ ຄົນໜຶ່ງນະ. ຖ້າຢູ່ 30 ຄົນແລ້ວຫຼາຍໂອ. ຫ້ອງໜຶ່ງນີ້ມີອັນຫຍັງເກາະ ຫ້ອງໜຶ່ງນີ້ມີຈັກຄົນນະ? ຫ້ອງນີ້ບໍ່ຮູ້ແຫຼະ ຕອນເຮົາໄປຢູ່ຫັ້ນ ຕອນນ້ອງໄປຢູ່ເດ້ ຢູ່ເຈັດແປດຄົນ. ເອີ ຫານກັນເນາະ ແມ່ນບໍ່? ເຮົາຢູ່ຫຼາຍຄົນເນາະ ຕອນໄປຢູ່ຫັ້ນ. ຢູ່ຫຼາຍຄົນເຮົາກະຫານກັນເອົາເນາະ. ກໍບໍ່ຫຼາຍ ບໍ່ໝົດຫຼາຍ. ມືຕົວເອງດູ ນີ້ນະ ໃສ່ກ້ອງໜ້າ ຂໍອະໄພພີ່ນ້ອງເນາະ. ມະນຶກເຈັບຄໍແຮງ. ສຸກແລ້ວບໍ່? ສຸກລະ. ໂອ້ ລະວັງໜ້ອຍ. ມີໄຟ. ເອົາໄຟ ຖອຍໄຟກ່ອນ ເອົາຟືນ ມັນຮ້ອນເດ້. ຈັບແຮງແໜ້ນໆ ໄດ້ບໍ່? ອ້າຍຊ່ວຍບໍ່? ເອົາໄວ້ໃສນະ? ເອົາໄປໃກ້ແທ້. ໂອ້ ພໍດີພໍ່ມາແລ້ວ ສະບາຍດີ ສະບາຍດີເນາະ. ໄປກິນເຂົ້າບັດນີ້. ພໍ່ເດ້ ແມ່ເດ້ ແມ່ເດ້? ຫຶ? ແມ່ຢູ່ເທິງ. ແມ່ຢູ່ເທິງ. ໂດຍ. ມາຕັກເອົາ ຊື້ປານິນມາໃຫ້ອັນປາເຜົາກິນເນາະ. ພໍ່ກໍນັ່ງກິນດູ. ຢາກເຂົ້າແລ້ວບໍ່? ອ້າຍກິນເຝີເມື່ອກີ້ນີ້. ຄິດວ່າເຮັດຫຍັງ ນ້ອງນາລີແຕ່ງກິນພີ່ນ້ອງເນາະ ຄວັນໄຟກຸບກຸບກຸບເມື່ອກີ້. ຈ້າ. ໝານ້ອຍ. ນາລີບໍ່ກິນເຂົ້າຊ້ຳ? ເປັນຫຍັງ? ບໍ່ຢາກ. ບໍ່ຢາກເທື່ອ. ຫາກໍກິນເຂົ້າ ຫາກໍກິນເຂົ້າເມື່ອກີ້ນີ້ນະ. ກິນຕອນ 9 ໂມງ 30 ປາຍ. ກິນຕອນ 9 ໂມງ. ກິນຫຍັງຕອນເຊົ້າ? ກິນຫຍັງກໍລືມ. ກິນຫຍັງກໍລືມ. ລອງຄິດເບິ່ງດູ ກິນຫຍັງ? ກິນໄຂ່ ກິນໄຂ່. ຮະ? ກິນໄຂ່. ກິນໄຂ່. ເຮັດແນວໃດກິນໄຂ່ນະ? ຕົ້ມຫຼືວ່າຂົ້ວ? ຕົ້ມ. ຕົ້ມກິນເອົາ. ໂດຍ. ກິນຈັກໜ່ວຍຈັ່ງອີ່ມ ໄຂ່ໄກ່? ກິນປະມານເຈັດແປດໜ່ວຍ. ບໍ່ ນ້ອງຜູ້ດຽວນະ? ຜູ້ດຽວກໍກິນແຕ່ໜ່ວຍໜຶ່ງ ຫາກວ່າຄົນດຽວນະ ເອົາໄປຕຳກິນ. ຕຳເອົາຫວາ? ອ້າຍກໍຫາກໍກິນເຂົ້າ ຫາກໍກິນເຂົ້າ ຫາກໍກິນເຝີ ກິນເຂົ້າປຽກຢູ່ໄຊຍະເມື່ອກີ້ເນາະ. ຈັງບໍ່ ນີ້ຈັງບໍ່ ຜູ້ໃຫຍ່ເພິ່ນຝາກເງິນໃຫ້ນ້ອງໜ້ອຍໜຶ່ງ ຫຼິ້ນຊື້ຂະໜົມກິນເດີ. FC ເພິ່ນ ຜູ້ໃຫຍ່ເພິ່ນຝາກມາ 1,000 ບາດ. ໃຫ້ນຶກຊື້ອັນຂອງກິນໃຫ້ນ້ອງແດ່ນະ ຊື້ຂະໜົມແດ່ ຂະໜົມໃຫ້ນ້ອງນາລີກ່ອນ. ເອົາລະ ເອົາເງິນກ່ອນ ນົບເອົາງາມໆ. ຂອບໃຈຜູ້ໃຫຍ່. ຂອບໃຈເດີທີ່ຊ່ວຍນາລີ. ຂະໜົມ ອັນນີ້ທຸງຢາງນະ ອ້າຍໃສ່ນີ້ເລີຍ. ໂອ້ຍ. ອວຍພອນຜູ້ໃຫຍ່ເພິ່ນເປັນບໍ່? ຮະ? ອວຍພອນຜູ້ໃຫຍ່ເພິ່ນເປັນບໍ່? ບໍ່ໄດ້ເລົ່າ. ບໍ່ໄດ້ເລົ່າ. ໂດຍ. ເອົ້າ ເວົ້າຄືເມື່ອກີ້ກໍໄດ້. ຂອບໃຈທີ່ຊ່ວຍນາລີເດີ ໂດຍ ທີ່ເອົາເງິນຝາກໃຫ້ອ້າຍ ເອົາມາໃຫ້ນາລີເດີ. ໂດຍ. ມີສ່ຳນີ້ ເອົານົບໃຫ້ກ່ອນ. ມື້ໜ້າອວຍພອນໃຫ້ເປັນເດີ ໃຫ້ນຶກຊິອວຍພອນ. ນ້ອງຂໍອວຍພອນ. ເວົ້າຕາມອ້າຍກໍໄດ້ ເວົ້າຕາມອ້າຍນຶກເດີ. ໂດຍ. ນ້ອງຂໍອວຍພອນ ນ້ອງຂໍອວຍພອນ ໃຫ້ຜູ້ໃຈບຸນ ໃຫ້ຜູ້ໃຈບຸນ ຈົ່ງຢູ່ດີມີແຮງ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ ຄວາມໄຂ້ ຢ່າໃຫ້ມີ ຢ່າໃຫ້ມີ ໃຫ້ລ່ຳໃຫ້ລວຍເດີ ໃຫ້ລ່ຳໃຫ້ລວຍເດີ ສາທຸ ສາທຸ. ນະ ເວົ້າໃຫ້ເປັນນະ. ມີຜູ້ໃຫຍ່ເພິ່ນເບິ່ງນ້ອງຢູ່ເດ້. ກະຜູ້ໃຫຍ່ເພິ່ນກະຊິແປງຫ້ອງນ້ຳໃຫ້ນ້ອງແດ່. ເພິ່ນກະຖາມອ້າຍນຶກ ຖາມວ່າ ເຮັດຫ້ອງນ້ຳນີ້ງົບປະມານເທົ່າໃດຈຶ່ງໄດ້ຫ້ອງນ້ຳຫຼັງໜຶ່ງນີ້ຊີ້ນະ. ຖ້າເຮັດຫ້ອງນ້ຳທຳມະດາກະປະມານ 5-6,000 7,000 ນີ້ກະໄດ້ຢູ່ເນາະ. ແຕ່ຖ້າອີ່ຫຍັງກະຊື້ນີ້ກະອາດຈະຫຼັກໝື່ນພີ່ນ້ອງ. ຫຼັກໝື່ນພຸ້ນແຫຼະ. ເມື່ອກີ້ເອົາຂະໜົມໃຫ້ແດ່ເດີ. ໝົດແລ້ວບໍ່? ນ້ອງຫຍັງກ່ອນນະ ລືມຊື່ແລ້ວ. ເອົ້າ ຂອບໃຈ ຂອບໃຈ ຂອບໃຈ. ບໍ່ຮູ້ເວົ້າພາສາລາວ ເວົ້າພາສາລາວ. ຂອບໃຈ. ໂດຍ ນ້ອງມີນາບໍ່ກິນເຂົ້າຊ້ຳເນາະ? ຈັກໜ້ອຍກ່ອນເນາະ ຈັ່ງກິນເນາະ ບໍ່ຢາກເທື່ອ. ພໍ່ມາແລ້ວກໍພໍ່ກັບໄປຫຍັງອີກເນາະ? ພໍ່ມີວຽກຫຼາຍ. ອໍ ພໍ່ມີວຽກຫຼາຍນີ້. ເນາະ ຢ່າໄຫ້ເດີ. ພໍ່ ໄຫ້ຄືມັນ ພໍ່ຈະໄປເບິ່ງໝາກເດືອຍວ່າຊິເອົາມາເຮືອນບໍ່. ໂອເຄ ພໍ່ໄປເບິ່ງໝາກເດືອຍເນາະ. ເງິນນີ້ເອົາໄປຊື້ເຫຼົ້າຊິກິນມື້ແລງນີ້ເນາະ. ຍັງບໍ່ຮູ້ເທື່ອ. ເຂົ້າໃຈບໍ່? ເງິນນີ້ມື້ແລງນີ້ເຮົາຊື້ເຫຼົ້າຊື້ເບຍກິນເນາະ. ບໍ່ຊື້. ບໍ່ຊື້. ເຂົ້າໃຈເວົ້າຢູ່ບໍ່? ເຂົ້າໃຈ. ອ້າຍນຶກຢາກກິນເຫຼົ້າກິນເບຍເດ້. ມື້ແລງນີ້ກິນເຫຼົ້າກິນເບຍບໍ່? ບໍ່. ບໍ່ກິນ. ເອົາມາເກ່ຍທີ່ນີ້ ເອົາບໍ່ ນ້ອງບໍ່ເຂົ້າໃຈເວົ້າ. ແລ້ວເອົາເງິນໄປເຮັດຫຍັງເງິນນີ້ນະ? ບອກ FC ດູ. ຈົ່ງໄວ້ໃຫ້ແມ່ ຈົ່ງໄວ້ໃຫ້ແມ່ ຊິເອົາໄປຊື້ເຂົ້າ ເອົາໄປຊື້ເຂົ້າຕື່ມ. ຊື້ເຂົ້າຕື່ມ. ເຂົ້ານີ້ບໍ່ພໍກິນເນາະ 2-3 ເດືອນກໍໝົດແລ້ວເນາະ. ແມ່ນ. ໂອ້ ເອົ້າ ແລ້ວບຸນກິນຈຽງຊິມານີ້ ມີເງິນໄປຫຼິ້ນແລ້ວບໍ່ຊັ້ນນະ? ບໍ່ມີ. ນາລີຍັງບໍ່ໄດ້ຊື້ເຄື່ອງເທື່ອ. ນາລີບໍ່ມີຊຸດມົງເທື່ອ? ຍັງບໍ່ມີ. ບໍ່ມີເງິນກໍອົດເອົາກ່ອນແຫຼະເນາະ. ໃຫ້ນຶກຊື້ເລກຕະຫຼອດກໍບໍ່ຖືກຈັກເທື່ອເນາະ ຊິຊື້ຊຸດມົງໃຫ້ເນາະ. ລາຄາ 700-800 ນີ້ກໍມີພີ່ນ້ອງ ຊຸດມົງ ແຕ່ວ່າມັນບໍ່ຄ່ອຍງາມປານໃດ. ຫຼັກພັນ 2000 3000 ກໍມີ 4-5,000 ກໍມີ. ເພື່ອນເຂົາກໍເອົາມາຂາຍຢູ່ນີ້ ເຂົາກັບແລ້ວ? ກັບແລ້ວ. ຕອນອັນເອື້ອຍນີ້ນະໄປຊື້ມາແລ້ວບໍ່ມີໃຜມາຂາຍຊຸດມົງ. ມີແຕ່ໄປຊື້ຢູ່ໄຊຍະ. ຊື້ຢູ່ໄຊຍະ. ໂດຍ. ຊື້ຢູ່ໄຊຍະກັບຊື້ຢູ່ນີ້ບ່ອນໃດມັນແພງ? ຢູ່ໄຊຍະແພງກວ່າ. ເອົ້າ ເຂົາເອົາມາຂາຍຢູ່ນີ້ບໍ່ແພງຫວາ? ບໍ່ແພງ. ແຕ່ວ່າທັນຊື້ຊ້ຳ ເຂົາກັບ. ເຂົາຊິມາອີກບໍ່? ຍັງບໍ່ຮູ້ເທື່ອ. ຢາກໄດ້ຊຸດມົງຫຼາຍບໍ່? ຢາກໄດ້ບໍ່? ຢາກໄດ້. ໄປມື້ອື່ນນີ້ໄປຫາເງິນຮັບຈ້າງເຂົາ ອັນນີ້ກໍຊິໄປນຳ ຫາເງິນຊື້ຊຸດມົງ. ໂອເຄ ອ້າຍ ນັ້ນແຫຼະ ອ້າຍຊິໄປຢາມເບິ່ງມີນາກ່ອນເດີ. ໂດຍ. ກິນເຂົ້າເດີ. ງ່າຍນະ ຢ່າໄຫ້ເດ້. ໄຫ້ຄືມື້ນັ້ນບໍ່ໄດ້ເດ້ເນາະ. ນ້ອງນາລີພີ່ນ້ອງເນາະ. ນ້ອງນາລີ ອາຍຸ 13 ປີເນາະ ເດັກນ້ອຍເນາະ. ນ້ອງວ່າຄັນມີເງິນນີ້ກໍຍັງຢາກໄປເຂົ້າໂຮງຮຽນຢູ່ວ່າຊັ້ນເນາະ. ເຂົ້າຕໍ່ ມ.1 ມ.2 ເນາະ. ໂອເຄ ອ້າຍກັບກ່ອນເດີ. ໂອເຄພີ່ນ້ອງເນາະ ຂອບໃຈຂອບຄຸນຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເພິ່ນເນາະ. ຂໍໃຫ້ເພິ່ນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ ເຮັດຫຍັງກໍໃຫ້ປະສົບຜົນສຳເລັດໃນໜ້າທີ່ການງານເດີ. ສາທຸ ນ້ອງມີນາ ນາລີ ສາທຸ. ສຳລັບຄລິບນີ້ກໍລາໄປກ່ອນເນາະ. ສະບາຍດີ. ໂດຍ ບາຍບາຍ ບາຍ. ເຂີນກ້ອງຢູ່ເນາະ ນ້ອງນາລີ.